ມາຕໍ່ໃນຄລິບສອງເນາະ ເພາະວ່າຄລິບໜຶ່ງມັນບໍ່ເບິດເນາະ ເຮົາມາຕໍ່ໃນຄລິບສອງເລີຍເນາະນັກຮຽນເນາະ. ບັດນີ້ເຮົາມາຕໍ່ວຽກບ້ານຢູ່ໃນຂໍ້ທີສອງເລີຍເນາະ. ຂໍ້ທີສອງ ຈຳນວນທີ່ສະແດງຢູ່ຂີດໝາຍ ກ ຂ ແລະ ຄ ແມ່ນເທົ່າໃດເນາະ. ເຮົາມາເບິ່ງເສັ້ນສະແດງເລີຍເນາະ ສະແດງຂີດໝາຍ. ເຮົາຮູ້ແລ້ວວ່າຈຳນວນຢູ່ນີ້ມີຄ່າເທົ່າກັບ 1,000,000 ສະແດງວ່າຕົວນີ້ຕ້ອງມີຄ່າເທົ່າກັບເທົ່າໃດ? ຂີດລະເທົ່າໃດເນາະ? ສູນ. ສົມມຸດເຮົາໃສ່ 100,000 ເນາະ ກ ໄກ່ ມີຄ່າເທົ່າກັບ 100,000. ຂີດຕໍ່ໄປ ຂີດໜຶ່ງມີຄ່າເທົ່າກັບ 100,000 ເດີ ສະແດງວ່າ ກ ໄກ່ ເຮົານີ້ຕ້ອງມີຄ່າເທົ່າກັບ 100,000 ແມ່ນບໍ່? 100,000 200,000 300,000 400,000 ຫ້າ 600,000 700,000 800,000 900,000 1,000,000 ສະແດງວ່າຂີດໜຶ່ງນີ້ມີຄ່າເທົ່າກັບ 100,000 ສະແດງວ່າຕົວ ກ ໄກ່ ເຮົານີ້ມີຄ່າເທົ່າກັບ 100,000 ແມ່ນບໍ່? ແມ່ນໃຫ້ພວກຫຼານຕອບມາເດີ 100,000 ລະ 1,000,000 ເນາະ 1,000,000 ເນາະ ຂໍໂທດເນາະ 1,000,000 1,100,000 1,200,000 1,300,000 1,400,000 ແລະ ຂ ໄຂ່ ຕ້ອງມີຄ່າເທົ່າກັບ 1,500,000 ແມ່ນບໍ່? 1,600,000 1,700,000 1,800,000 1,900,000 ແລະ 2,000,000 2,100,000 2,200,000 ສະແດງວ່າ ຄ ຄວາຍ ນີ້ຕ້ອງແມ່ນເທົ່າໃດ? ຕ້ອງແມ່ນ 2,300,000 ແມ່ນບໍ່? ແມ່ນໃຫ້ພວກຫຼານກຳນົດເບິ່ງເດີ ກຳນົດຂີດໜຶ່ງມີຄ່າເທົ່າກັບ 100,000 ສຳລັບຂໍ້ທີສອງເນາະ. ບາດນີ້ເຮົາໄປຕໍ່ໃນຂໍ້ທີສາມ ຂໍ້ທີສາມ ຈົ່ງປຽບທຽບໂດຍຂຽນເຄື່ອງໝາຍນ້ອຍໃຫຍ່ ຫຼືວ່າເທົ່າກັບໃສ່ບ່ອນຈ້ຳເມັດເນາະ. ໃຫ້ພວກຫຼານມາປຽບທຽບເລີຍວ່າ 100,000 ກັບ 80,000 ເນາະ ຫຼືວ່າ 100,000 ກັບ 80,000 ນີ້ ໂຕໃດນ້ອຍ ໂຕໃດໃຫຍ່ເນາະ. ຖ້າໂຕໃດໃຫຍ່ແມ່ນໃຫ້ພວກຫຼານປິ່ນເຄື່ອງໝາຍທາງໜ້າໄປຫາເຄື່ອງໝາຍນັ້ນ ຖ້າວ່າໂຕໃດນ້ອຍແມ່ນໃຫ້ພວກຫຼານປິ່ນທາງຫຼັງ ຫຼືວ່າປິ່ນກົ້ນອັນແຫຼມໆໄປຫາເຄື່ອງໝາຍນັ້ນເນາະ. ຖ້າວ່າເທົ່າກັບແມ່ນໃຫ້ເຮົາໃສ່ເຄື່ອງໝາຍເທົ່າກັບເລີຍ ສຳລັບຂໍ້ທີສາມເນາະ. ບາດນີ້ເຮົາໄປເບິ່ງຂໍ້ທີສີ່ ຈົ່ງສ້າງປະໂຫຍກສັນຍາລັກຂອງການບວກທີ່ມີຜົນບວກເທົ່າ 1,000,000 ເນາະ. ເຮົາໄປບວກເລີຍວ່າເຮົາຊິເອົາຈຳນວນໃດບວກໃຫ້ຈຳນວນໃດຈຶ່ງມີຄ່າເທົ່າກັບ 1,000,000. ພວກຫຼານລອງຄິດເບິ່ງດູ ເອົາ 500,000 ບວກໃຫ້ 500,000 ເທົ່າບໍ່ 1,000,000? ເທົ່າ ແມ່ນບໍ່? ຖ້າເອົາ 600,000 ບວກ 400,000 ເທົ່າບໍ່ 1,000,000? ເທົ່າ ແມ່ນບໍ່? ແລ້ວແຕ່ວ່າພວກຫຼານຊິເອົາຕົວໃດເດີ ໃຫ້ມັນເທົ່າກັບ 1,000,000 ເນາະ. ບາດນີ້ເຮົາໄປເບິ່ງຂໍ້ທີຫ້າ ນຳໃຊ້ຕົວເລກແຕ່ 0 ຫາ 9 ເພື່ອສ້າງຈຳນວນຖ້ວນທີ່ມີເກົ້າຫຼັກເນາະ. ຕົວໃດທີ່ເປັນຈຳນວນຖ້ວນ ແມ່ນໃຫ້ພວກຫຼານເອົາມາຂຽນໃສ່ເນາະ ສ້າງໃຫ້ມັນເປັນເກົ້າຫຼັກເນາະ. ສຳລັບຂໍ້ທີຫ້າເນາະ ວຽກບ້ານຂໍ້ທີຫ້າ ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້ເນາະ. ສ່ວນເນື້ອໃນບົດຮຽນແມ່ນໃຫ້ພວກຫຼານຈົດໃສ່ປຶ້ມບົດຮຽນເນາະ. ສ່ວນວ່າວຽກບ້ານແມ່ນໃຫ້ພວກຫຼານຈົດໃສ່ປຶ້ມວຽກບ້ານ, ຈົດແລ້ວ ແກ້ແລ້ວ ແມ່ນໃຫ້ພວກຫຼານຖ່າຍຮູບສົ່ງມາໃຫ້ສາວຄູເບິ່ງເດີ. ສຳລັບວິຊາຄະນິດສາດເນາະ ບົດຮຽນເຮົາແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍນີ້ ສາວຄູຂໍໃຫ້ພວກຫຼານຈົ່ງມີສຸຂະ